ການເຂົ້າທະຫານຂະເໝນທຸກຄົນ ຫຼັງຈາກໄປປະຕິບັດໜ້າທີ່ຢູ່ຊາຍແດນ ແລ້ວກະເຮັດໂທລະສັບຂອງຕົນເອງເຫ່ຍເນາະ ຈົນເຮັດໃຫ້ທະຫານໄທເກັບໄດ້. ເຂົ້າໄປເບິ່ງໃນເຄື່ອງແລ້ວມາເປີດເບິ່ງຮູບ ພໍໄປເຫັນທະຫານໄທແທບຊັອກນະທຸກຄົນ. ກໍບໍ່ຄິດເລີຍເນາະວ່າທະຫານອັນຂະເໝນເພິ່ນຊິເຮັດໄດ້ແບບນີ້ຫັ້ນນະ ທັງໆທີ່ລ້ຽງເອງມາກັບມືຕັ້ງແຕ່ນ້ອຍໆເນາະ ຈົນໃຫຍ່ ລ້ຽງຈົນໃຫຍ່ ກໍບໍ່ຄິດເລີຍເນາະວ່າຜົນຕອບແທນຂອງຜູ້ລ້ຽງຊິເຮັດກັບອັນສັດທີ່ຕົວເອງລ້ຽງຊິເຮັດໄດ້ຫັ້ນນະ. ພໍໃຫຍ່ແລ້ວທະຫານຂະເໝນກໍເລີຍບອກວ່າ ຂໍຈັດກ່ອນໄປຈັກຄັ້ງໜຶ່ງສອງຄັ້ງເນາະ ຢາກລອງລົດຊາດມັນວ່າຊິເປັນແນວໃດຫັ້ນນະ. ພໍລອງເຂົ້າໄປແລ້ວຕອນນີ້ກໍຮູ້ສຶກອັບອາຍເນາະ ຫຼັງຈາກມີຂ່າວເນາະ ຫຼັງຈາກມີຂ່າວ ຫຼັງຈາກທະຫານໄທເພິ່ນໂພສລົງໂຊຊຽວເນາະ ກໍມີຂ່າວເຮັດໃຫ້ໄປຮອດໄປເຖິງທະຫານຂະເໝນເນາະ ຈົນຕອນນີ້ທະຫານຂະເໝນກໍອັບອາຍຂາຍຂີ້ໜ້ານະທຸກຄົນເນາະ ຈົນໄດ້ລົບຮູບໂປຣໄຟລ໌ຂອງຕົວເອງອອກເນາະ ເພາະວ່າເຂົາເອົາຮູບເພິ່ນຂຶ້ນເລີຍເນາະ ວ່າເປັນຜູ້ນີ້ອັນຫຼິ້ນກິນກັນກັບໝາທີ່ຕົວເອງລ້ຽງໄວ້ເນາະ. ປ້າ ກໍບໍ່ຄິດເລີຍເນາະ ຜູ້ເປັນເມຍນີ້ ຖ້າມາເຫັນນີ້ກໍຄິດວ່າງານເຂົ້າເລີຍເນາະ ທະຫານຄົນນັ້ນເນາະ. ເຜີໆແດ່ ຂ້ອຍຄິດວ່າຜູ້ເປັນເມຍຕ້ອງເລີກແນ່ນອນເນາະ ຕ້ອງເລີກແນ່ນອນແຫຼະ ທັງໆທີ່ມີເມຍແລ້ວນະທຸກຄົນເນາະ ແຕ່ກໍຍັງໄປແອບນອນນຳໝາທີ່ຕົວເອງລ້ຽງໄວ້. ປ້າ ກໍບໍ່ຄິດເລີຍເນາະ ປ້າ ຄິດໄດ້ແນວໃດວະທຸກຄົນ. ເກີດມາຂ້ອຍກໍເຄີຍພໍ້ເຄີຍເຫັນ ພໍ່ແມ່ພີ່ນ້ອງເນາະ ຂ້ອຍກໍບໍ່ເຄີຍເຫັນຜູ້ໃດທີ່ຈະມາເຮັດກັບສັດທີ່ຕົວເອງລ້ຽງແບບນີ້ຈັກຄົນເນາະ. ຫາກໍເຄີຍເຫັນທະຫານຂະເໝນເນາະ ເປັນຄົນທຳອິດເລີຍເນາະ ທີ່ເອົາສັດລ້ຽງຂອງຕົວເອງມາເປັນເມຍນ້ອຍ. ແລ້ວບາງຄົນກໍບໍ່ມີໝາທີ່ຕົວເອງລ້ຽງໄວ້ ກໍເອົາທໍ່ນະທຸກຄົນ ທໍ່ PVC ເນາະ. ປ້າ ເຮັດໄດ້ແນວໃດ ເອົາທໍ່ PVC ມານອນນຳ. ປ້າ ໂພດໂພເນາະ ຕັ້ງໂພດ ຄືວ່າແຫຼະເນາະ ຢູ່ຊາຍແດນດົນເນາະ ມັນກໍຕ້ອງມີຄວາມອຶດຫິວແນ່ນອນເນາະ. ເອົາ ກໍເຮັດໄປຕາມເຈົ້າແຫຼະ ອັນໃດທີ່ເຈົ້າສະບາຍໃຈກໍເຮັດໄປໂລດເດີ. ຂ້ອຍກໍບໍ່ມີແນວຊິເວົ້າແລ້ວ ຂ້ອຍເບິດຄຳຊິເວົ້າແລ້ວ. ຖ້າຂ້ອຍເຫັນແບບນີ້ເນາະ ຂ້ອຍກໍເມື່ອຍໃຈນຳເຂົາເຈົ້າຫຼາຍ.